ສະບາຍດີ, ມື້ນີ້ພົບກັບຂ້ອຍ ບ່າວທອນ ເຊຟລາວເຮັດງານຢູ່ໃນໄທ. ມື້ນີ້ຂໍສະເໜີເມນູ ໝຶກໄຂ່ໜຶ້ງມະນາວ. ທຸກຄົນຢ່າເພິ່ງຕົກໃຈເດີວ່າເປັນຫຍັງໝຶກໄຂ່ໜຶ້ງມະນາວຂ້ອຍຄືເອົາມັນມາຕົ້ມ. ແລະນີ້ກໍເປັນເທັກນິກຂອງຂ້ອຍເນາະ ທີ່ເຮັດໃຫ້ການທຳອາຫານຂອງຂ້ອຍອອກໄປສູ່ລູກຄ້າຢ່າງລວດເລັວ. ຕາມປົກກະຕິແລ້ວ ໝຶກໄຂ່ໜຶ້ງມະນາວ ເຮົາກໍຈະເອົາໄປໜຶ້ງເນາະທຸກຄົນ ແລ້ວກໍເອົາເຮັດນ້ຳຊອດເພື່ອມາລາດ. ແຕ່ວ່າມື້ນີ້ຂ້ອນຂ້າງລູກຄ້າເຮົາຊິຫຼາຍ ກໍເລີຍບໍ່ທັນເຮັດເນາະ ທອນກໍເລີຍໃຊ້ວິທີນີ້ ໂດຍການເອົາປາໝຶກມາລວກ ແລ້ວກໍມາຕີນ້ຳຊອດ ນ້ຳໜຶ້ງມະນາວຂອງເຮົານີ້ລະ. ຫຼັງຈາກນັ້ນ ທອນກໍຊິປຸງລົດຊາດໃຫ້ໄດ້ຕາມທີ່ຕ້ອງການ. ແລະຫຼາຍຄົນກໍອາດຊິສົງໄສວ່າ ເປັນຫຍັງຂ້ອຍຄືລວກໄວແທ້ ມັນຊິສຸກບໍ່? ບໍ່ຕ້ອງເປັນຫ່ວງທຸກຄົນ. ຫຼັງຈາກທີ່ເຮົາເຮັດນ້ຳຊອດ ຫຼືວ່ານ້ຳໜຶ້ງມະນາວນີ້ແລ້ວ ປຸງລົດຊາດທີ່ໄດ້ລົດຊາດທີ່ເຮົາຕ້ອງການແລ້ວ ຂ້ອຍກໍຊິທຳການເອົາປາໝຶກລົງໄປອີກລອບໜຶ່ງ. ຊຶ່ງການລົງໄປໃນລອບນີ້ ເຮົາກໍຈະໄດ້ທຳການເຮັດໃຫ້ປາໝຶກມີຄວາມສຸກຂຶ້ນມາ ແລະ ດູດຊຶມນ້ຳຊອດທີ່ເຮົາເຮັດໄວ້ເປັນຢ່າງດີ. ຊຶ່ງການທີ່ທອນເຮັດແບບນີ້ກໍຊິຊ່ວຍໃຫ້ການເຮັດມັນໄດ້ອອກໄປໄວ, ລູກຄ້າຊິບໍ່ໄດ້ລໍນານ ແລະ ຮັບປະກັນວ່າລົດຊາດອະລ່ອຍ ຫຼືວ່າແຊບແນ່ນອນເລີຍ. ແລະ ອັນນີ້ກໍຄືການປຸງຄືວ່າລຽບຮ້ອຍແລ້ວເນາະ, ລົດຊາດກໍຊິໂອເຄ, ຂ້ອຍກໍໄດ້ການຊິມແລ້ວ ໂອເຄ, ກໍຊິໄດ້ເຕີມອີ່ຫຍັງຢ່າງເລັກໆນ້ອຍໆລົງໄປເນາະ. ຊຶ່ງຊິມຄັ້ງແລກຮູ້ສຶກວ່າຄວາມປ່ຽວບໍ່ທັນໄດ້ທີ່ເລີຍ ກໍເລີຍມາເຕີມນ້ຳມະນາວອີກໜ້ອຍໜຶ່ງເນາະທຸກຄົນເນາະ. ຫຼັງຈາກໄດ້ທີ່ແລ້ວ ຂ້ອຍກໍຊິເອົາປາໝຶກລົງໄປໃນໝໍ້ທີ່ຂ້ອຍຕຽມໄວ້. ຫຼັງຈາກນັ້ນຂ້ອຍຊິໃຊ້ເວລາໃນການຢູ່ໃນໝໍ້ນີ້ປະມານ 3 ເຖິງ 5 ນາທີ. ຫຼັງຈາກນັ້ນຄ່ອຍມາເຊັກເບິ່ງວ່າລົດຊາດ ຫຼືວ່າໄຂ່ຂອງປາໝຶກນັ້ນໄດ້ມີການສຸກແລ້ວບໍ່ ແລ້ວກໍຈະມາຕຽມເນາະ. ຫຼັງຈາກນັ້ນຂ້ອຍກໍຈະມາຄົນໆເບິ່ງ ຕຽມພ້ອມແລ້ວໄດ້ທຸກຢ່າງເນາະ. ຊຶ່ງການເຮົາເຮັດແບບນີ້ມັນກໍມີຂໍ້ດີຫຼາຍຢ່າງເນາະທຸກຄົນເນາະ, ເຮັດໃຫ້ປາໝຶກຂອງເຮົາມີຄວາມເດ້ງ ແລ້ວກໍບໍ່ຫ່ຽວເກີນໄປ, ໄຂ່ຂອງມັນກໍຈະມີການແບບນຸ້ມ ແລະ ບໍ່ແຂງເກີນໄປ ຕ່າງຈາກທີ່ເຮົາໄປໜຶ້ງຫຼາຍເລີຍທຸກຄົນ. ຫຼັງຈາກທຸກຢ່າງໄດ້ທີ່ແລ້ວ ເຮົາກໍຊິລົງຈານເນາະ. ການຈັດຈານຂອງເຮົາກໍຊິປະມານນີ້ເນາະທຸກຄົນເນາະ, ລວດເລັວທັນໃຈ. ບອກໄດ້ເລີຍວ່າຈານນີ້ກິນແລ້ວຕ້ອງມີການສັ່ງກັບບ້ານແນ່ນອນເລີຍ. ສ່ວນໃຜທີ່ຢາກເບິ່ງຄລິບເຮັດກັບເຂົ້າດີໆ ຫຼືວ່າການເທັກນິກການເຮັດກັບເຂົ້າຂອງຂ້ອຍ ກໍສາມາດຝາກກົດຕິດຕາມຂ້ອຍໄວ້ແດ່ເດີ ແລະ ຂ້ອຍຊິມາເຮັດຄລິບລົງໃຫ້ເບິ່ງຕະຫຼອດ. ສ່ວນມື້ນີ້ທອນກໍຂໍລາໄປພຽງສ່ຳນີ້ເດີ. ບາຍບາຍ ສະຫວັດດີຄັບ.